ອກຟ້າຫຼືອອກໃດ ໃນເມື່ອໂຕນີ້ເທບມັງກອນທອງເລີ່ມຂະຫຍັບຂະເຫຍື້ອນ ແຕ່ວ່າບໍ່ທັນແລ້ວ ທາງດ້ານໂຕຄົນນັ້ນໄດ້ເສຍປຽບເລັກນ້ອຍ ເສຍປຽບເລັກນ້ອຍ ວ່າຈະໄດ້ແສນດິນ ນີ້ ໂອ້ໂຫ ຈອກເຂົ້າໄປ ຕັດເຂົ້າໄປ ແສນດິນ ແສນດິນ ເທບມັງກອນທອງ ແສນດິນ ເທບມັງກອນທອງ ແສນດິນ ເທບມັງກອນທອງ ເທບມັງກອນທອງ ໄອຢູນຽນ ແສນດິນ ລອງດ້ານສີແດງ. ໂອ້ຍ ຂອບພະຄຸນ ໃຫ້ລຸງຫົວງອກ ໂອ້ຍ ສຸດປາກ ຊິສາວລຸກຂຶ້ນຍັງບໍ່ບອກ ບອກບໍ່ໄດ້ ເພາະວ່າປັດຈຸບັນນີ້ນາກຸງກາລັນຕີແຮງແຊງນີ້ ກາລັນຕີແຮງແຊງນີ້ ນຳໜ້າເລັກນ້ອຍຫາປານກາງ ນຳໜ້າເລັກນ້ອຍຫາປານກາງ ປັດຈຸບັນນີ້ເທບກຳໄລເພັດ ເທບກຳໄລເພັດກຳລັງຈີໆ ຂຶ້ນມາແລ້ວ. ບຸນແຮງກໍ່ສ້າງ ນາກຸງ ບຸນແຮງກໍ່ສ້າງ ນາກຸງ ບຸນແຮງກໍ່ສ້າງ ເທບກຳໄລເພັດ ບຸນແຮງກໍ່ສ້າງ ເທບກຳໄລເພັດ ບຸນແຮງກໍ່ສ້າງ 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 ເທບກຳໄລເພັດ ເພື່ອເຂົ້າເສັ້ນໄຊ. ງານເຂົ້າແລ້ວ ເຂົ້າຫ້ອງແລັບອີກແລ້ວ ເຂົ້າຫ້ອງແລັບອີກແລ້ວ ໄປພິຈາລະນາແລ້ວດີໃຈໄໝ? ເຂົ້າຫ້ອງແລັບແລ້ວ. ນາກຸງ ຢູ່ລອງນ້ຳສີແດງ ຊິອອກແດງຊິອອກຟ້າ ມາເບິ່ງສະຖານະການຕອນນີ້ ເລີ່ມຄວາມກົດດັນໃຫ້ທັງຫົວໜ້າທັງສອງທີມຢູ່ບໍ່ໄດ້ແລ້ວ ອອກຫ້ອງອອກລົງແລ້ວ. ເອົາ ການແຂ່ງຂັນເນາະ ການແຂ່ງຂັນເດີນທາງມາຮອດຮອບແປດທີມ ກໍຖືວ່າຮອບສຸດທ້າຍ ຈາກພີ່ນ້ອງສາລະວັນ ຢູ່ລອງນ້ຳສີຟ້າເປັນຜູ້ຊະນະ. ຈ້າ ສ່ວນບໍລິສັດບຸນເພັງກໍ່ສ້າງໄປພິຈາລະນາຕໍ່ໄປ ເສຍຄີບອດໄປແລ້ວໜຶ່ງຊຸດກໍມູນຄ່າ ອັນນີ້ເປັນຄຳຕອບດຽວ ເປັນຄຳຕອບດຽວ ອາຈານຄຳດາ ກຽບໂຫດ ກຽບເຊຍ ກຽບໃຈເລີຍ. ອີຕາກຸນາວາ ມາຈາກເພັດມີໄຊ ເພັດມີໄຊ ເພັດມີໄຊ ທີລາສີວຽງທອງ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 . ໂອ້ຍ ສຸດຍອດ ເຂົ້າເສັ້ນໄຊ. ກຳມະການຕັດສິນຢ່າງບໍ່ລໍຊ້າ ຂອງແທ້ ຂອງແທ້. ເຮືອທິດາສີວຽງທອງ ຢູ່ລອງນ້ຳສີແດງ ໃຊ້ສີພາຍດີ ສີພາຍດຳ ມາຈາກເຮືອຂວັນຕະກູນນາວາ ລາຊະອານາຈັກໄທ ເປັນຝ່າຍເຂົ້າເສັ້ນໄຊຊະນະ. ຕົບມືໂຊໂຊ ສຸດຍອດ. ສີພາຍດຳເນາະ ຄູ່ທີ 23 ຄູ່ເອງ ໄປຮຽນໄປ ບ້ານນາກຸງເດີ ສຳນັກງານໃຫຍ່ ສຳນັກງານໃຫຍ່ຂອງເພິ່ນຢູ່ບ້ານນາກຸງເນາະ ສະເພາະນົມມົງຕີ ນົມຂັນທອງ ສອງ ເຫັນແຕ່ຢູ່ຄລິບເນາະ ເຂົາຄິດວ່າຢູ່ໄກເດ້ອາຈານ ຢູ່ບ້ານນາກຸງເຮົາ. ໂອ້ຍ ບໍ່ໄກ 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 ບິນຕົກຄົນລະບິນຮອດນີ້ນະ. ຊາຍແດນກັບໂພນຄໍ້ ຊາຍແດນກັບໂພນຄໍ້ນີ້ແຫຼະ ເພິ່ນວ່າ ຊາຍແດນກັບໂພນຄໍ້ ຊາຍແດນກັບບ້ານໂພນຄໍ້. ຍ່າງໄປກະເຖິງ ຍ່າງໄປກະເຖິງ. ໃກ້ໆ ແຕ່ວ່າຕ່າງຫຍັງກັບບ້ານຫ້ວຍກັບໂພນທອງ ຜາເຜິ້ງຫັ້ນແຫຼະ. ຄັນຊ່ວງເຮືອໃຫຍ່ນີ້ອອກໄປ ອອກບ້ານນາກຸງແມ່ນນະ. ເຈົ້າ. ພໍດີອອກເປັນຫຼໍ່ອອກ ໄປພົບພໍ້ເພິ່ນຄືເກົ່າ ທາງມົນຕີ ນົມຂັນທອງເນາະ. ເພິ່ນນີ້ເສບມ່ວນໆ ບໍ່ພີ່ນ້ອງ. ໂອ້ຍ ຂອງແທ້ ຜູ້ຍິງຫຼິ້ນຄີບອດ. ແມ່ນ ເພິ່ນສອນໃຫ້ໄດ້ເບິດ ບໍ່ວ່າຈະເປັນຊາຍຍິງເນາະ ຊາຍຫຼືຍິງ ພ້ອມເກີຍ ພ້ອມເກກະເທີຍນີ້ໄດ້ເບິດ ເພິ່ນວ່າ ຜູ້ແຊຜູ້ສາວ ຫາເພິ່ນ ຜູ້ແຊຜູ້ສາວ ຜູ້ເຖົ້າຜູ້ແກ່ຮຽນໄດ້ເບິດ ໄດ້ເບິດ. ພຽງວ່າຍ່າງໄປໄດ້ ບາງເປັນຄົນໃສ່ລໍ້ລົດເຂັນມາກໍຢາກຍອມ ມັນວ່າ.